ມື້ນີ້ຊິມາເບິ່ງຜູ້ສາວເນາະ ເຮັດກິນຕົ້ມປາຄໍຄັ້ງແລກ. ອໍ ບໍ່ເຄີຍເຮັດກິນຈັກເທື່ອນະ ແຕ່ວ່າຈະເຮັດ ແຕ່ ແມ່ນ ກໍມາເບິ່ງນຳເດວ່າຊິເປັນແນວໃດ ລົດຊາດຊິເປັນຕາສະແຕະຢູ່ບໍ່ເນາະ ກໍມາລອງເບິ່ງເນາະ. ເອົ້າ ຕອນນີ້ກະເຮົາກຳລັງທີ່ຈະໄປຊື້ຜັກຊື້ເຄື່ອງຫອມເນາະ ເພາະວ່າຢູ່ຮ້ານເຮົາມັນເບິດແລ້ວ ດຽວໄປຊື້ແຖວຕະຫຼາດເຄີໆນີ້ແຫຼະ. ນີ້ ຕອນນີ້ ອ້າຍພອນຂັບລົດຈັກເປັນແລ້ວ. ອ້າຍພອນຂັບລົດເປັນແລ້ວຫວາ? ນະ ຫາກໍເຄີຍຂັບນັ້ນແຫຼະ. ໂອ້ ຕະຫຼາດນີ້ກໍຮ້ານປິດຢູ່ ຄ່ຳໆ. ສິ່ງທີ່ເຮົາຈະຊື້ມື້ນີ້ກໍຄື ຊື້ຫຍັງແດ່ນະ? ຈະມີມະຂາມ ມະຂາມເປະ ແລ້ວກະກ້ອນຫຍ້ຳ ແລ້ວກະຫົວຜັກໂບ ແລ້ວກະຫອມປ້ອມ. ມະຂາມປຽກກັບຫົວ ຫຍ້ຳ ກ້ອນຫຍ້ຳ. ປຽກກັບອັນກ້ອນຕົ້ມຍຳ. ໂອເຄ. ເອົາ ເຮັດກິນເນາະ. ອັນນີ້ບໍ່? ຕົວນີ້ຕົ້ມຍຳ. ອັນນັ້ນ ໃສ່ສອງກ້ອນເນາະ. ເຄີຍມາຕະຫຼາດບໍ່ລະ? ເຄີຍ ໄປອອກຕະຫຼາດກັບແມ່. ເຄີຍໄປກັບແມ່ ໄປຜູ້ດຽວເດ້ ຜູ້ດຽວເດ້ ໄປບໍ່? ເຄີຍໄປ. ບໍ່ໄປ. ອ້າວ ຢ້ານ. 18 ພັນບໍ່? ເຈົ້າ. ເອີ ພໍດີເຄື່ອງມັນໝົດນະ ຢູ່ຮ້ານນະ. ສ່ວນຫຼາຍບໍ່ຄ່ອຍໄດ້ແຕ່ງກິນເອງນະ ຢູ່ຮ້ານ. ເອົ້າ ສ່ວນຫຼາຍບໍ່ຄ່ອຍໄດ້ກິນເຂົ້າ. ລ່າສຸດ ຮູ້ບໍ່? ຍອດເງິນຂອງໃນບັນຊີທ່ານບໍ່ພຽງພໍ. ທາດາ. ເອີ ໂອເຄ ໄປ ດຽວເຮົາໄປຫາອັນອື່ນ. ເອົາຫອມປ້ອມກັບຫອມບົວ ຂາຍແນວໃດ? ເອົາຈັກມັດ? ເອົາມັດດຽວກໍພໍແລ້ວ. ພໍຫວາ? ແລ້ວກໍອັນນີ້ ແລ້ວກໍມະນາວແດ່ ເອົາມາເລ່ນພ້ອມ. ໂອເຄ ເອົາ 5000. ພໍຫວາ? ແມ່ນ. ຫື? ຫຼາຍເງິນເລີຍ. ເອົາເພິ່ນເລີຍແດ່ເພີ່ມ. ບໍ່ຮູ້. ເອົາ ຕົວເອງເປັນຄົນເຮັດເດ້. ເອົາ ແລ້ວແຕ່ວ່າກິນເມນູຫຍັງ. ເອົາ ເອົາລະ. ໂຕນີ້ເປັນ 20 ເລີຍເດີ. ໂອເຄ 20 ພັນ. ໂອເຄ ຂອບໃຈຫຼາຍໆ. ພໍແລ້ວບໍ່ຕອນນີ້? ພໍແລ້ວ. ຄົບແລ້ວເນາະ? ພໍແລ້ວ. ຄົບແລ້ວບໍ່? ຄົບແລ້ວ. ພໍດີຕະຫຼາດນີ້ກະ ມັນກະບໍ່ໄດ້ຢູ່ໄກນະ ມັນຢູ່ກໍຄືຮ້ານເຮົາກໍຢູ່ແຖວນັ້ນນັ້ນ. ທີ່ຈິງກະຍ່າງມາກໍໄດ້ ແຕ່ອ້າຍພອນລາວມັກຍາກ ລາວຂີ່ລົດມາ. ໂອ້ ລີລາການຊອກເກັດປາບໍ່ທຳມະດາ. ໄປຮຽນມານຳເພິ່ນນີ້? ຮຽນເອງ. ຮຽນເອງ. ເຄີຍເຮັດບໍ່ເມນູອັນນີ້? ຍັງບໍ່ເຄີຍເທື່ອ. ຊິລອງເບິ່ງແມ່ນບໍ່? ແມ່ນ ຊິລອງເບິ່ງ. ປົກກະຕິເຮັດແຕ່ປານິນ ປານິນ. ປານິນ ມັນບໍ່ຍາກ ອັນນີ້ເກັບນີ້ອອກຍາກໜ້ອຍໜຶ່ງ. ນີ້ ມັນປາມັນບໍ່ຄ່ອຍສົດປານໃດນະ. ແມ່ນ ເນື້ອອອກນີ້. ຄ່ອຍເຮັດໄປ. ອັນນີ້ພໍດີຕອນມື້ເວັນນີ້ແຫຼະ ເຫັນເດັກນ້ອຍມາເອົາມາຫາຍເຮີ ແລ້ວກໍເລີຍຊື້ເອົາສອງໂຕ ພໍດີເປັນ 100,000. ປາໂຕກໍໂຕເຕີບໄດ໋ ສ່ຳແຫນນີ້ໄດ໋ ປາຄໍນີ້ນະ. ເພາະວ່າຖ້າແມ່ນຢູ່ບ້ານນີ້ ໂອ້ຍ ປາຄໍສ່ຳນີ້ມີທ່າຫາຊື້ດອກ ໄປຫາສະປາແຖວອັນໜອງແຖວນັ້ນກໍໄດ້ແຫຼະ. ແຕ່ອັນນີ້ມັນບໍ່ໄດ້ບ່ອນຫານະ ອີກຢ່າງກໍມີເວລາໄປຫາຊ້ຳ ເຮັດວຽກຢູ່ຮ້ານ ບໍ່ຄ່ອຍໄດ້ເວລາໄປຊະເລີນະ ຊຸມື້ນີ້ນະ. ຊິໄດ້ກິນຢູ່ບໍ່ມື້ນີ້ເນາະ? ໄດ້ກິນ. ໄດ້ກິນແມ່ນບໍ່? ໄດ້ກິນ. ໄດ້ກິນມື້ອື່ນຕິ? ໄດ້ກິນມື້ນີ້ແມ່ນບໍ່? ແມ່ນ. ກະເພາະຈະຊອດແລ້ວນີ້ນະ. ເລັ່ງມືແດ່ເດີ. ໂດຍ ຖ້າແປັບໜຶ່ງ. ມື້ນີ້ຊິໄດ້ຊິມຝີມືເນາະ ວ່າຊິເປັນລົດຊາດແນວໃດຫັ້ນ ໄປເບິ່ງຕອນທ້າຍ. ຖະໜັດເນາະ ການຈັບປາຄໍນີ້ ຮູ້ສຶກວ່າຖະໜັດຫຼາຍ. ຖະໜັດ ຖະໜັດເກີນ. ແມ່ນບໍ່? ຈັບຄູ່ມືແມ່ນບໍ່ປານີ້? ແມ່ນ ຈັບຄູ່ມື. ໂອ້ຍເນາະ ເຈົ້ານີ້ສະແດງວ່າເຈົ້າກໍມັກຫາກິນແບບວ່າໄປຫາສະປານັ້ນນີ້ບໍ? ເຈົ້າເຂົ້າໄປບໍ່? ໂອ້ ສ່ວນຫຼາຍແມ່ນໄປກ້າງອຶ່ງ. ກ້າງອຶ່ງ? ແມ່ນ. ໂອ້ ເຫັນໜ້າຕາປານນີ້ກິນອຶ່ງໄດ້ເຈົ້າ. ແຊບເດ້. ແຊບບໍ່? ແມ່ນ. ໂອ້ ກິນຮອດອຶ່ງເນາະ ຜູ້ສາວອັນນີ້ໄມ່ທຳມະດາ. ອະລ່ອຍມາກ ເຫັນບໍ່? ມີແຕ່ໄຂ່ລ້ວນໆ ໄຂ່ລ້ວນໆ ໄຂ່ຫຼາຍ ໄຂມັນຕິອັນນີ້. ໄຂ່. ໄຂມັນ ໄຂມັນ. ມີໄຂ່. ໂອ້ ຖືປາແມ່ໄຂ່ໃສ່ຊ້ຳເນາະ. ປ້າ ມື້ນີ້ຕົ້ມປາແຊບໆເລີຍແຫຼະ. ປາດ ແມ່ໄຂ່ທັງສອງໂຕເລີຍບັດນີ້ນະ. ແມ່ນ. ໂອ້ ມື້ນີ້ໝານນະວະ. ບອກເລີຍ ໄຂ່ປາຄໍນີ້ແຊບຂະໜາດໃດ. ເຄີຍກິນບໍ່ລະ? ບໍ່ເຄີຍກິນ. ບໍ່ເຄີຍກິນ. ອັນນີ້ແມ່ນເມນູແລກບໍ່ນີ້? ແມ່ນ. ເມນູແລກ ແຕ່ວ່າເຮັດໃຫ້ກິນເນາະ. ແມ່ນ. ໂອ້ ລຸ້ນຢູ່ວ່າລົດຊາດມັນຊິອອກມາເປັນແນວໃດ. ເຄັມໆ. ກ່ອນອື່ນມາ ຊິມາກຽມເຄື່ອງກ່ອນ. ເກັບເພິ່ນເລີຍແນ່ລະ. ນີ້ ຊື້ເພິ່ນເລີຍແມ່ ຊື້ເພິ່ນເລີຍແນ່ມາ. ມີມະນາວ ມີນີ້ ອັນໝາກເລັ່ນ ແລ້ວກະຂ່າ ແລ້ວກະໃບໂຫດ ແລ້ວກະຈະມີເປັນມະຂາມປຽກ ກ້ອນຕົ້ມຍຳນີ້. ຕອນນີ້ໝໍ້ກໍເລີ່ມເດືອດແລ້ວເນາະ. ກຳລັງຮ້ອນ. ໂຕມາແຕ່ເຊີນີ້ ໄມ່ຮູ້ເວີຍ ມາແຕ່ເຊີ ແຕ່ເກົ່າບໍ່ເຫັນ. ກູໃຄເນີຍ ຍຸບໆ ຫຼຸດມາບາດດຽວເລີຍ. ເອົາ ເພີເຊີນີ້ ຢາ ຢາ ໂອ້ ຕາຍ ຈະວາງຢາດຽວແຫຼະ. ແມ່ນບໍ່? ຜູ້ບ່າວຜູ້ນັ້ນວ່າຈະວາງຢາເຈົ້ານະ ເຂົາຈະວາງຢາເຈົ້າໄດ້ມື້ນີ້ນະ. ເວີຍ ໃຜເຮັດກິນເນາະ. ອັນນີ້ແມ່ນເພີເລີນີ້? ອັນນີ້ເຂົາມະຂາມປຽກ. ຊອຍຫາຕິນີ້. ມື້ນີ້ເຮົາມາຊິມສີມືຜູ້ສາວເບິ່ງເນາະ ນຸ້ຍເນາະ. ແຊບແລ້ວນະເບິ່ງນີ້. ຫິວເຂົ້າບໍ່ຕອນນີ້? ຫິວເຂົ້າບໍ່? ກຳລັງຢາຢູ່ ກຳລັງເຢີະເຂົ້າ. ນີ້ເດ້ ຫິວເຂົ້າບໍ່? ໂຄດຫິວ. ໂອ້ ເອົາດີໆເດີ ຖ້າລົດຊາດອອກມາມີແຊບນີ້ ຂັງໄວ້ຢູ່ຮ້ານມີເຮີມື້ໄດ໋. ເບິ່ງຫຼາຍຄົນຫິວເຂົ້ານີ້ນະ ຖ້າອັນເຈົ້າຕົ້ມປາໃຫ້ກິນນີ້ນະ. ຮອດຢູ່ບໍ່ແມ່ນວ່າຢູ່ແກງຄືບໍ່ນົວວະ? ເພາະວ່າເສຍນ້ຳຕານ. ປີນີ້ອາຍຸເທົ່າໃດລະ? 18 ປີ. 18 ປີ. ແມ່ນ. ໂອ້ ຮຽນຈົບແລ້ວຮຽບຮ້ອຍແມ່ນບໍ່? ຈົບແລ້ວ. ເຈົ້າເຮັດໜ້າທີ່ເພິ່ນເລີຍຢູ່ນີ້? ເປັນເຊວ. ເປັນເຊວ. ແມ່ນ. ດຽວນີ້ໄດ້ຂາຍລົດຈັກຄັນລະ? ກໍຫຼາຍຄັນຢູ່. ແຕ່ບໍ່ບອກ ຢ້ານອ້າຍພອນອິດສາ. ແຕ່ຕອນຈະມາເຮັດວຽກຢູ່ນີ້ນະ ເຄີຍໄປເຮັດວຽກຢູ່ບ່ອນອື່ນແດ່ບໍ່? ບໍ່ເຄີຍ. ສ່ວນຫຼາຍຈະເຮັດວຽກຢູ່ບ້ານ. ເຮັດວຽກຢູ່ບ້ານ ບໍ່ເຄີຍໄປເຊີເລີເນາະ. ແມ່ນ. ແຕ່ວ່າເຄີຍໄປຫຼິ້ນແມ່ນບໍ່? ເຄີຍ. ເຈົ້າກໍເຄີຍໄປແບບແຖວເຂດບ້ານນອກບໍ່? ແຖວແບບເຂດນອກ ເຂດອັນນີ້ນະ ເຂດບ້ານແບບວ່າ ເຂດ ເວົ້າງ່າຍໆຄືເຂດຊົນນະບົດນະ ເຄີຍໄປຫຼິ້ນ ເຄີຍໄປນີ້ຫຼືບໍ່? ເຄີຍ. ເຄີຍໄປເນາະ. ເຄີຍໄປນຳເພິ່ນ? ໄປກັບພໍ່ກັບແມ່. ເພາະວ່າບ້ານພໍ່ກໍຢູ່ເຂດຊົນນະບົດ ບ້ານແມ່ກໍຢູ່ເຂດຊົນນະບົດຄືກັນ. ໄປທ່ຽວແຖວເລີນະ ໄປຫຼິ້ນແຖວເລີ ແຖວເລີບ້ານພໍ່ບ້ານແມ່? ບ້ານພໍ່ຢູ່ປາກເຊ ຢູ່ຈຳປາສັກ ຢູ່ແຖວວັດພູ. ຮູ້ຈັກວັດພູບໍ່ຕິ? ເຄີຍໄປຢູ່ ໄປຕອນນັ້ນເຂົາຈັດງານວັດພູ ໂຄດແດດເລີຍ. ແມ່ເປັນຄົນຊຽງຂວາງ. ແມ່ນ ແລ້ວລູກກໍເລີຍອອກມາເປັນລູກຊໍ້ຊຽງຂວາງກັບໄທໃຕ້. ຂ້ອຍເວົ້າໄທໃຕ້ກໍເປັນ. ແມ່ນບໍ່? ແມ່ນ. ໂອ້ ອະນາໄມ ອະນາໄມພ້ອມເນາະ ລ້າງຖ້ວຍລ້າງເພີພ້ອມ ເປັນເນາະ. ແມ່ນ ເປັນເນາະ. ຢູ່ເຮືອນແມ່ນມີເຮັດຕິ ມາເຮັດຢູ່ນີ້ຕິ ອັນນີ້. ແມ່ນ ຢູ່ເຮືອນນະບໍ່ມີໃຜຊອກໃຜໃຊ້ ແມ່ນບໍ່? ມາຢູ່ນີ້ໄດ້ເຮັດເບິດສູ່ສິ່ງທຸກຢ່າງ. ກໍເລີຍຝຶກຕົວເອງໄປພ້ອມແມ່ນບໍ່? ຖືກບັງຄັບ. ໂອ້ ໂອ້ ປ້າ ເປັນຕາແຊບແທ້ ແມ່ນໃຜເຮັດເນາະ. ຕອນນີ້ເຮົາກໍຊິເອົານີ້ລົງ ນີ້ ກວາດລົງເລີຍ. ໂອເຄ ຕອນນີ້ນະ ເວລາກໍຜ່ານໄປຫຼາຍນາທີເຕີບເນາະ. ຕອນນີ້ທ້ອງນີ້ຮູ້ສຶກປັ່ນແຮງແລ້ວ ຕອນນີ້ເຢີະເຂົ້າ ບໍ່ໄດ້ກິນເຂົ້າແຕ່ອັນເຊົ້ານີ້ນະ ເຂົ້າມື້ເຊົ້ານີ້ບໍ່ໄດ້ກິນເຂົ້າ ກິນອັນໄຂ່ປະມານສອງສາມໜ່ວຍນີ້ແຫຼະ. ຕອນນີ້ຖ້ານັ້ນ ຖ້າປາຢູ່ຕອນນີ້. ແຊບບໍ່? ຮ້ອນ. ເຈົ້າຢ່າມ້າງເຮືອນຂ້ອຍຕິ ອັນນີ້ສຽງເກລິງໆ ອັນນີ້. ຈິງໆແລ້ວມີຄວາມແຄ້ນໃນໃຈ ແມ່ນບໍ່? ກູແຄ້ນ ແຄ້ນໃຫ້ອ້າຍພອນ. ໂອ້. ແຂນເທີອາຍຢູ່. ນີ້ເປັນຕາແຊບບໍ່? ປາເປັນຕາແຊບຢູ່ ແຕ່ວ່າລົດຊາດມັນບໍ່ຮູ້ວ່າຊິເປັນແນວໃດລະນັ້ນ. ຢ່າດູຖູກເຊຟມືໃໝ່. ເຂົ້າຊື້ມາແລ້ວເນາະ. ເຫັນເອາະນີ້ ນີ້ ຫອມຢູ່ໄດ໋ ກຶນມັນນະ. ຄົນຫວາ? ກຶນ ອັນນີ້ແກງປານີ້ນະ ບໍ່ຮອດຄົນແລ້ວ. ຕ້ອງຖາມເລື່ອງຄົນນີ້ລະບາດນີ້. ໂອ້ ຍົກໝໍ້ເລີຍເນາະ. ແມ່ນ. ອັນນີ້ແມ່ນເມນູເຜີຂອງເຈົ້ານີ້ໃຊ່? ຊົ່ວ ເມນູໂຊປາ. ໂອ້ ມັນຄົນຊົ່ວ. ຊົ່ວປາ ຊົ່ວປາ ຊົ່ວຊີວິດ ຊົ່ວຊີວິດມີແຕ່ເຈົ້າ. ຊົ່ວຄາວເດ້ ຄ້າງຄືນບໍ່ໄດ້ ເອົາແລ້ວເມື່ອຍແອວ. ໂຕະບ່ອນກິນເຂົ້າເຮົາກໍມືດແທ້ມືດວ່າເນາະ. ໂອ້ ເປັນແນວໃດມື້ນີ້ ເຮັດວຽກເມື່ອຍບໍ່? ກະທຳມະດາ ຄືຊຸມື້ຫັ້ນແຫຼະ. ແຕ່ວ່າເມື່ອຍເລື່ອງອື່ນແມ່ນບໍ່? ແມ່ນ. ເລື່ອງຜູ້ສາວຕິ? ຈົນມາເຫັນ ກັບຕາ. ມື້ນີ້ຊິໄດ້ມີແຮງເລີຍ. ມື້ນີ້ຄິດວ່າລົດຊາດເປັນແນວໃດລິນ? ດີຊິເລີຍ. ແຊບແມ່ນບໍ່? ຖ້າເບິ່ງໂລດ. ກິນແລ້ວແລ່ນເຂົ້າຫ້ອງນ້ຳແມວເດີ. ແມ່ນ. ໄປເລີຍເນາະ. ເອົາລອງເບິ່ງເອົາ. ຣີແອັກຊັນ. ໂອ້ ແຊບ ແຊບ ແຊບ. ຍັງ. ວ້າວ ວ້າວ ແຊບຈັງເລີຍ. ນີ້ນະ ໃຜຊິໄປຊີມ ຖ້າຊີມແຊບມັນຕ້ອງຊີມ ມັນດົນຕົວະ. ອັນນີ້ມາແຕ່ເຊີນີ້ ຢູ່ເຫັນເອົານີ້ນະ. ຫຼອນມາເນາະມື້ນີ້ ຫຼອນມາ ຫຼົງທາງເດ້. ຫຼົງທາງໄປວັດກັບ. ໂອ້ ກໍເລີຍມັນໄດ້ ໄມ່ໄດ້ ດຽວຊິແຈ້ງໃຫ້ສືບສວນພິເສດ Village Security ມາຈັບກ່ອນ. ດຽວມື້ນີ້ເຮົາຊິຊີມເບິ່ງເນາະ ຝີມື. ໂທ້ ຮະ ເປັນແນວໃດນຸ້ຍ? ໄດ້ຢູ່ ໄດ້ຢູ່. ຊາຍເປັນແນວໃດຊາຍ? ແຊບ ແຊບ. ເອົາເນາະ ຝີມືຊາຍເດ້ຮະ. ອະລ່ອຍ. ໂອ້ ເອົ້າ ເຈົ້າມາແຕ່ເຊີນີ້ ຖາມເບິ່ງລົດຊາດແດ່ເປັນແນວໃດ? ລົດຊາດ ຄັນເວົ້າໃນນາມໝູ່ກະແຊບ. ຄັນແມ່ນໝູເດ້ ຄືຈັ່ງຂີ້. ຢອກໆ ແຊບ ແຊບ. ໄປຫຼິ້ນຢູ່ພຸ້ນ. ຕອນນີ້ກໍເຮົາກໍໄດ້ແກງປາເປັນທີ່ຮຽບຮ້ອຍເນາະ. ດຽວຊິຂໍໂຕກິນເຂົ້າກໍໄດ້ນີ້ ການແຕ່ເວົ້ານີ້ ເຂົາກິນໝົດນີ້ລຸບເດ້ເຈົ້າໄດ໋. ເອົ້າ ເຈີດຽວຄລິບຕໍ່ໄປເນາະ ວ່າຊິເຈີຄລິບເຜີມີຫົວຊິລົງມື້ເລີ. ເອົ້າ ຂໍຂອບໃຈທີ່ຮັບຊົມເບິ່ງວິດີໂອທີ່ມີປະໂຫຍດຫາເຜີເນາະ. ເອົ້າ ບາຍບາຍ.